ະບາຍດີລູກຄ້າ ວ່າມື້ນີ້ຮ້ານເຮົາມີສິນຄ້າມາແນະນຳເດ້ ວ່າເປັນປືນ PCP ງານຫວຽດນາມເນາະ. ຕົວນີ້ແມ່ນຍີ່ຫໍ້ແຟັກເຕີເນາະ ຍີ່ຫໍ້ແຟັກເຕີ ວ່າເປັນທ້າຍຫາບໄດ້ເນາະ ຕົວນີ້ທ້າຍນ້ອຍ ທ້າຍຫາບໄດ້ ຈະເບົາດີເນາະ ທ້າຍຕົວນີ້ເນາະ. ກິບມືແມ່ນເປັນກິບມືຢາງເນາະ ຕົວນີ້ເນາະ ກິບມືຢາງ ແຕ່ວ່າລູກຄ້າສາມາດເລືອກເອົາໄດ້ເດີ ຕົວນີ້ເດີ ມີກິບມືໄມ້ ແລ້ວກະກິບມືຢາງໃຫ້ເນາະ. ຄັນລູກຄ້າຕ້ອງການກິບມືໄມ້ ເຮົາກໍປ່ຽນຕົວໄມ້ໃສ່ສຳລັບກິບມືເນາະ. ແຕ່ວ່າໝໍ້ກໍເປັນໝໍ້ 10 ນັດເດີ ຕົວນີ້ເດີ ໝໍ້ 10 ນັດ ທີ່ວ່າລັອກລູກໄດ້ເນາະ ຕົວນີ້ເນາະ ສາມາດລັອກລູກໄດ້ເນາະ. ວ່າວາວເນາະ ເປັນວາວໂມວີອາເນາະ ຊື່ວ່າ 16 ແຫວນເນາະ ຕົວນີ້ເນາະ. ແລ້ວວາວຕົວນີ້ແມ່ນຮັບປະກັນໃຫ້ເດີ ເວົ້າເລື່ອງການໂລດລົມໄວ ລົມສະຫຽນເນາະ. ເວລາລູກຄ້າຍິງນີ້ ລົມມັນຈະຂຶ້ນໄວເນາະ. ສົມມຸດລູກຄ້າຕັ້ງໄວ້ປະມານ 11 ຕັ້ງ 11 ຍິງ ລູກຄ້າຊິຍິງໄວຍິງຊ້າກໍຢ່າ ມັນຈະບໍ່ຫຼຸດ 11. ຮັບປະກັນຕົວນີ້ລົມສະຫຽນເນາະ ສຳລັບວາວຕົວນີ້ລົມສະຫຽນ. ຄັນວ່າລູກຄ້າເອົາໄປໃຊ້ແລ້ວລົມມັນບໍ່ສະຫຽນເນາະ ຫຼືວ່າໂລດລົມຊ້າ ແລັກໄລ້ນີ້ແມ່ນເຮົາມີຮັບປະກັນໃຫ້ເນາະ ມີຫຍັງເຮົາສ້ອມແປງຄືນໃຫ້. ຄັນວ່າສ້ອມແປງມັນບໍ່ໄດ້ ປ່ຽນໃໝ່ໃຫ້ຟຣີເນາະ ຄືວ່າເຮົາບໍ່ໄດ້ຄິດໄລ່ຄ່າຫຍັງ ສຳລັບລູກຄ້າຊື້ຈາກຮ້ານເຮົາໄປເນາະ. ແລ້ວວາວນີ້ເນາະ ລູກຄ້າກໍສາມາດເລືອກໃຊ້ໄດ້ເນາະ. ຄັນວ່າເອົາໂຕແລັກຂອງ 16 ແຫວນນີ້ ກໍເຮົາກໍໄລ່ລາຄາເພີ່ມໜ້ອຍໜຶ່ງເນາະ. ຄັນວ່າແລັກເປັນແລັກ 8 ແຫວນ ເຮົາກໍໄລ່ລາຄາຫຼຸດລົງໜ້ອຍໜຶ່ງເນາະ. ຖັງເນາະ ແມ່ນເປັນຖັງຄາບອນເນາະ ຫຼືວ່າຖັງໂຕນີ້ແມ່ນເປັນໂຕດຳເຫຼື້ອມເນາະ. ໂຕຝາຂາວເດີ ໂຕນີ້ບໍ່ແມ່ນຝາຂຽວເດີ. ຖັງຄາບອນໂຕນີ້ຈະ ສີຈະນຽນ ຈະລຽບເນາະ ບໍ່ຄືຖັງອັນໂຕຝາຂຽວ ຝາຂຽວມັນຈະບໍ່ລຽບບໍ່ນຽນແນວນີ້. ໂຕນີ້ຮັບປະກັນເດີ ງາມເນາະ. ຫຼືວ່າເລົາເນາະ ເຮົາໃຊ້ເລົາ 40 ເຊັນເນາະ ໂຕນີ້ ໂຕນີ້ເປັນເລົາ 40 ເຊັນເດີ ເລົາ 40 ເຊັນໃສ່ຈະພໍດີເນາະ ຈະພໍດີງາມ. ຫຼືວ່າເໝາະສຳລັບພວກອັນທີ່ວ່າສາຍເປ້ເດີ ເໝາະສຸດເນາະ ໂຕນີ້ເນາະ ມັນຈະພໍດີໃສ່ເປ້ຫາຍໄປມາສະດວກໃນໂຕນີ້ນະ. ຜູ້ຂີ່ລົດຈັກລົດຫຍັງກໍເອົາໄປມາສະດວກ ເອົາໃສ່ເປ້ຫາຍໄປມາໄດ້ງ່າຍເນາະ ສຳລັບຄົນທີ່ວ່າຢູ່ໃນເມືອງໃນຫຍັງນີ້. ແຕ່ວ່າມັນກໍບໍ່ໄດ້ນ້ອຍໜ້າກັບວ່າເລົາທີ່ວ່າຍາວໆ 50 ເຊັນເດີ ໂຕນີ້ເດີ ເວົ້າເລື່ອງການຍິງເດີ ຮັບປະກັນກຸ້ມເນາະ ຮັບປະກັນກຸ້ມໃຫ້ເລົາໂຕນີ້. ແຕ່ວ່າເລົານີ້ພວກເຮົາຈະເຮັດພິເສດເນາະ ມັນຈະຫຸບປາຍເດີ ໂຕນີ້ເດີ ເລົາຫຸບປາຍ ຂອງແທ້ແນ່ນອນເນາະ. ເລົາບາງບ່ອນເນາະ ຫຼືວ່າບາງຮ້ານ ມັນຈະເຮົາກັນເລີຍເນາະ ເວລານັ້ນຈະເຮົາກັນເລີຍ ມັນຈະບໍ່ຫຸບປາຍ. ໂຕນີ້ລູກຄ້າຊື້ໄປ ລູກຄ້າລອງກໍໄດ້ເນາະ ເວລາລູກຄ້າປ້ອນເຂົ້າ ມັນຈະຫຸບຢູ່ແຖວປາຍນີ້ ມັນຈະນ້ອຍເຂົ້າ ມັນຈະຟືດອອກ. ແຕ່ວ່າສາເຫດຂອງໂຕນີ້ ຂໍ້ດີຂອງໂຕນີ້ແມ່ນມັນຈະຍິງໄດ້ໄກເນາະ ຍິງໄດ້ໄກ ກຸ້ມດີກວ່າໂຕບໍ່ຫຸບປາຍໂຕນີ້ເນາະ. ແຕ່ວ່າເລົາແມ່ນມີທັງອັນ XT 800 ມີ XM8 ແລ້ວກໍມີໂປລີກອນ ວ່າເລົາແມ່ນ PK ຮ້ານເຮົາມີຄົບເດີເນາະ. ແຕ່ວ່າເລົາກໍ ຄັນເອົາໂປລີກອນນີ້ກໍລາຄາກໍຊິສູງໜ້ອຍໜຶ່ງ ແຕ່ວ່າມີທັງ ມີ 8 ກຽວ 10 ກຽວ 12 ກຽວ ເຮົາມີຄົບເດີ ຮ້ານເຮົາເດີ. ແຕ່ວ່າເກັບສຽງແມ່ນເປັນເກັບສຽງເກັມເຕັກເນາະ ແຕ່ວ່າງຽບ ງຽບພໍສົມຄວນເນາະ. ເກັບສຽງໂຕນີ້ກໍປະມານ 80 85 90 ເປີເຊັນ ໂຕນີ້ເນາະ ວ່າງຽບດີ. ເຮົາບໍ່ເວົ້າດອກວ່າອັນ 95 98 ຫັ້ນນະ ເກັບສຽງມັນບໍ່ຮອດທຸນເນາະ ມັນກໍມີໜ້ອຍໜຶ່ງ ສຽງມັນກໍບໍ່ຮອດ 100 ດອກ ບໍ່ຮອດ 95 ດອກ. ເຮົາບໍ່ໄດ້ເວົ້າເກີນຄວາມເປັນຈິງເດີ. ລະກ້ອງເນາະ ເປັນກ້ອງ BSA ກ້ອງແທ້ເນາະ ໂຕນີ້ເນາະ. ຖືວ່າຈະເສັ້ນເຫຼັກໃຫຍ່ ກ້ອງໂຕນີ້ເສັ້ນເຫຼັກໃຫຍ່ເດີ. ຫຼືວ່າບາງເຈົ້າ ບາງຍີ່ຫໍ້ ມັນຈະເສັ້ນເຫຼັກນ້ອຍເນາະ ເວລາຍິງມັນຈະຍາກໜ້ອຍໜຶ່ງ ຜູ້ທີ່ວ່າສາຍຕາບໍ່ດີເນາະ. ແຕ່ວ່າໂຕນີ້ຕອບໂຈດເລີຍ ເສັ້ນເຫຼັກໃຫຍ່ ແນງ່າຍເນາະ. ແຕ່ວ່າກ້ອງກໍຄົມຊັດ ຈະຄົມຊັດສຸດແລ້ວໂຕນີ້ເດີ ລະອຽດສຸດ ຮັບປະກັນເນາະ ບໍ່ຂຽນງ່າຍແນ່ນອນເນາະ ໂຕນີ້ເນາະ. ລະອຽດ ລູກຄ້າມາເບິ່ງໄດ້ເນາະ ວ່າສີຫິ້ວສີຫຍັງປືນນີ້ມັນຈະນຽນ ຈະລະອຽດສຸດເນາະ ຈະບໍ່ຄືກັບເຈົ້າອື່ນເດີ ຮ້ານເຮົາເດີ. ລູກຄ້າເບິ່ງໃກ້ໆກໍໄດ້ເນາະ ມັນຈະນຽນ ມັນຈະນັ້ນ ລະອຽດສຸດເນາະ ໂຕນີ້ເນາະ ສີມັນຈະນຽນ ນຽນກວ່າເຈົ້າອື່ນເນາະ. ໂຕນີ້ເປັນ K2 ເນາະ K2 ຫຼືວ່າໃສ່ກ້ອງ BSA ອັງຄາບອນ ວ່າໂຕນີ້ມັນເປັນວາວແປດແຫວນເດີ ໂຕນີ້ເດີ ວາວແປດແຫວນ. ຄັນວ່າລູກຄ້າຢາກອັບເກຣດ ກໍແມ່ນສາມາດນັ້ນໄດ້ ລົມໄດ້ ເຮົາອັບໃຫ້ໄດ້ເນາະ. ແຕ່ວ່າໂຕນີ້ແຫວນມາແຕ່ໂຮງງານ ຄັນວ່າຢາກອັບເປັນແຫວນມູວີອາໃສ່ບໍ ຫຼືວ່າແກນວາວກໍເອົາແກນວາວໂຕຂອງແທ້ໃສ່ບໍ ເຮົາກໍອັບໃຫ້ໄດ້ເນາະ ລາຄາກໍລົມກັນເນາະ ລາຄາລົມກັນໄດ້. ຫຼືວ່າລູກຄ້າມັກແບບໃດແມ່ນເຮົາຈັດໃຫ້ໄດ້ເນາະ ຄືວ່າເອົາຖັງຄາບອນກ້ອງ BSA ມັນກໍ ເຮົາກໍໄລ່ລາຄາສູງຂຶ້ນໜ້ອຍໜຶ່ງເນາະ. ກໍແມ່ນລູກຄ້າເອົາໃສ່ຖັງອາລູ ແລ້ວກ້ອງດິສຄັຟເວີຣີຫຍັງ ເຮົາກໍໄລ່ຫຼຸດລົງ ໄລ່ຫຼຸດລົງໃຫ້ ຫຼືວ່າປະກອບໃຫ້ຕາມລູກຄ້າຕ້ອງການເນາະ. ຄັນວ່າຜູ້ໃດມີງົບຫຼາຍກໍເອົາໂຕດີໆໃສ່ເລີຍເນາະ. ຄືໂຕນີ້ກໍເອົາໃສ່ແລັກ 16 ແຫວນນີ້ກໍ ໂອ້ ຮັບປະກັນເລີຍ. ແຕ່ວ່າໂຕນີ້ເຮົາກໍບໍ່ກ້າຮັບປະກັນໃຫ້ນັ້ນເນາະ ກໍຄືລູກຄ້າຫຼາຍໆທ່ານຊື້ໄປຫັ້ນເນາະ ບັນຫາມັນກໍຊິມີໜ້ອຍໜຶ່ງເນາະ ຄືວ່າລົມມັກໄຫຼໂຕນີ້ເນາະ ແລັກແປດແຫວນນີ້ນະ. ແຕ່ມັນກໍໃຊ້ໄດ້ຢູ່ ກໍໃຊ້ໂອເຄຢູ່ເນາະ ແຕ່ວ່າໃຫ້ມັນຄັກແທ້ກໍຕ້ອງເປັນແລັກ 16 ແຫວນຂອງມູວີອານີ້ ແຕ່ວ່າໂຕນີ້ແມ່ນເຮົາກ້າຮັບປະກັນໃຫ້ເລີຍເນາະ. ແລ້ວປືນທຸກບອກເນາະ ສຳລັບປືນທຸກບອກເນາະ ແມ່ນເຮົາມີເຄື່ອງແຖມໃຫ້ເນາະ ຊື້ປືນທຸກບອກເນາະ ຈະໄດ້ສູບ ໄດ້ສູບຄົບ ແລ້ວກໍໄດ້ຊຸດຊ້ອມ ຊຸດຊ້ອມຄົບ ແລ້ວກໍປືນກໍໄດ້ ເຮົາເອົາຊຸດຊ້ອມໃຫ້ຊຸດໜຶ່ງ ແຕ່ລະບອກ ແຕ່ລະຊຸດທີ່ວ່າຊື້ຈາກຮ້ານເຮົາໄປເນາະ. ລູກຄ້າທ່ານໃດສົນໃຈກໍແມ່ນຕິດຕໍ່ມາໄດ້ເນາະ ຫຼືວ່າເບີແມ່ນຕາມນີ້ເດີ ໂທໄດ້ ວັອດແອັບໄດ້ເນາະ.